ສະບາຍດີພີ່ນ້ອງ, ມື້ນີ້ມາເວົ້າເລື່ອງເດັກຊາຍທີ່ກໍ່ເຫດກາດຍິງຢູ່ໃນໂຮງຮຽນເນາະ. ເຫດການນີ້ເກີດຢູ່ທີ່ປະເທດໄທເນາະ, ຢູ່ນົນທະບູລີເນາະ. ແລ້ວມີເພຈໜຶ່ງເພິ່ນມາໂພສ ຫຼືວ່າໃຫ້ຂໍ້ມູນເນາະ ໃນແງ່ມຸມຂອງເພິ່ນເນາະ, ແລ້ວກະບ່າວລອນກະມາອ່ານເບິ່ງ ແລ້ວກະສັງເກດເບິ່ງ ກະຂ້ອນຂ້າງວ່າມີເຫດຜົນເນາະ ພີ່ນ້ອງເນາະ. ເພິ່ນໜ້າຈະເປັນຄູເນາະ ພີ່ນ້ອງເນາະ, ໜ້າຈະເປັນຄູ. ເພິ່ນຈຶ່ງເວົ້າວ່າໃນຖານະທີ່ເປັນຄູຝ່າຍປົກຄອງ ເພິ່ນວ່າ ເປັນຮອງ ຜອ ຝ່າຍບໍລິຫານທົ່ວໄປ ຂໍສະຫຼຸບເຫດການດັ່ງນີ້ ເພິ່ນວ່າ. ໜຶ່ງ ເພິ່ນວ່າ ຄຸນຍ່າ ຫຼືວ່າແມ່ໃຫຍ່ພໍ່ໃຫຍ່ເພິ່ນຫັ້ນນະເນາະ ເຂັ້ມງວດ ກົດດັນເລື່ອງການຮຽນ. ຄູອາລະສາ ໝາຍເຖິງຄູທີ່ສອນນະເນາະ ໃຫ້ພາສາໄທເກດ 0 ແຕ່ວິຊາອື່ນໃຫ້ເກດ 4 ໃຫ້ເກດ 4 ທຸກວິຊາ ຈຶ່ງຖາມຫາເປັນຄົນແລກນະ, ຈຶ່ງຖາມຫາຄົນແລກ. ເພາະວ່າກ່ອນເດັກຊາຍຄົນນີ້ຈະກໍ່ເຫດນະ ຈະໄປຖາມຫາຄູ ຊື່ວ່າຄູອາລະສາ ເປັນນາຍຄູທີ່ສອນພາສາໄທເນາະ ທີ່ໃຫ້ເກດ 0. ໃນນາມທີ່ບ່າວລອນເນາະ ບ່າວບັນລອນນີ້ ເປັນນາຍຄູຄົນໜຶ່ງເນາະ, ເຖິງອາດຊິບໍ່ໄດ້ເປັນນາຍຄູທີ່ວ່າອາຊີບເນາະ ຖືວ່າໄດ້ສອນດົນຄືເພິ່ນຫັ້ນນະ ຫຼາຍໆຄົນ ຫຼາຍໆທ່ານ, ແຕ່ວ່າໃນຄວາມຮູ້ສຶກເນາະ ແຕ່ວ່າຖ້າບໍ່ໄດ້ອີ່ຫຼີຫັ້ນນະເນາະ ກະໃຫ້ຄາຂຽນ ຢາກບໍ່ຢາກເປັນພາສາຕົນເອງ ພາສາປະຈຳຊາດຈັ່ງຊີ້ນະພີ່ນ້ອງ. ເຂົາຂຽນມາ ເຖິງເຂົາຊິຕອບບໍ່ຖືກຫຍັງກະຢ່າ ບໍ່ໃຫ້ສູນແນ່ນອນ, ມັນກະຕ້ອງຄາຂຽນແຫຼະພີ່ນ້ອງ ງ່າຍໆຊະ ມັນຫາກເປັນຈັ່ງຊັ້ນ. ກະທັງຮູ້ຢູ່ວ່າເຂົາບໍ່ໄດ້ ບາງເທື່ອກະຕ້ອງໃຫ້ໄປ ຕາມຄວາມເປັນຈິງເດ້. ຕາມຫຼັກການແລ້ວບໍ່ໄດ້ກະແມ່ນບໍ່ໃຫ້ໂລດ, ອັນນັ້ນກະແມ່ນຢູ່. ບັນດາໂຮງຮຽນເອກະຊົນ ບາງເທື່ອເພິ່ນເຂັ້ມກວດຂັນເຂັ້ມງວດ ອາດຊິມີລະບຽບການເພິ່ນ, ມັນກະມີແນວຈູງໃຈ ເຂົາຄວນຂັນກັນດີໆໃດ໋, ແຂ່ງຂັນກັນຮ່ຳກັນຮຽນດີໆ. ອັນນີ້ຍົກຍ້ອງຊົມເຊີຍເຂົາເຈົ້າ ບາງໂຮງຮຽນ ອັນນີ້ເຫັນມາ ເອົາເປັນເອົາຕາຍອີ່ຫຼີຮຽນນີ້ ແລະ ໃນນາມເປັນຄູນະ ຈິດໃຈຂອງເຮົານະ ປຽບສະເໝືອນພໍ່ແມ່ຜູ້ທີສອງເຂົາເຈົ້າພຸ້ນໃດ໋. ການທີ່ວ່າເຂົາຕອບບໍ່ໄດ້ນີ້ນະ ບາງເທື່ອຕອບບໍ່ໄດ້ນີ້ ຢ່າງໜ້ອຍກະເຮົາຄິດວ່າເຂົາຂຽນພາສາຂອງຕົນເອງ ເປັນຄວາມພະຍາຍາມຂອງເຂົາ ດີກວ່າເຂົາສົ່ງເຈ້ຍເປົ່າເຈ້ຍຊື່ໆຫັ້ນນະພີ່ນ້ອງ. ຢ່າງໜ້ອຍເຂົາກໍຂຽນຄຳຖາມມາໃຫ້ເຮົາ ສ່ວນຕົວຢ່າງວ່າ ໃຫ້ເດ້ ເປັນລາງວັນຊົມເຊີຍ. ຄືກັບເຮົາແຂ່ງຂັນນະ ກິລາອີ່ຫຍັງກໍແລ້ວແຕ່ ວ່າແຕ່ວ່າເຂົ້າຮ່ວມກິລາ ເຂົ້າຮ່ວມການແຂ່ງຂັນ ບໍ່ມີດອກວ່າຊິບໍ່ໃຫ້ຫຍັງນະ ມັນຕ້ອງມີລາງວັນຊົມເຊີຍ ແມ່ນຕົວະ. ຕົວຢ່າງວ່າບໍ່ໄດ້ເຂົ້າລອບອີ່ຫຍັງນຳເຂົາຫັ້ນນະ, ຕົວຢ່າງວ່າບໍ່ໄດ້ຫຍັງຈັກດີ້ຫັ້ນນະ, ເວົ້າພາສາບ້ານເຮົາວ່າທີ່ໂຈ້ຍ ຕົກລອບອີ່ຫຍັງປະມານນີ້ນະ, ກໍຕ້ອງໃຫ້ລາງວັນຊົມເຊີຍ. ອັນນີ້ຍົກຕົວຢ່າງມາ, ອັນນີ້ເຂົາເຈົ້າຂຽນມານີ້ ພາສາໄທເຂົາຕົກເນາະ, ຕົວຢ່າງວ່າ ອັນນີ້ໃນກໍລະນີທີ່ເຮົາເວົ້ານີ້ ເດັກຊາຍຄົນນີ້ສອບພາສາໄທເປັນສູນ ບໍ່ໄດ້ຫຍັງເລີຍ, ຄ່າຂຽນກໍບໍ່ໃຫ້. ໂຕນີ້ບໍ ອັນທີ່ເປັນປົມເຮັດໃຫ້ເດັກຊາຍຄົນນີ້ຫັ້ນ ມີສ່ວນເຮັດໃຫ້ກໍ່ເຫດນີ້ນະ? ອັນນີ້ມັນກໍບໍ່ແມ່ນວ່າຕັດສິນອັນໜຶ່ງອັນດຽວດອກ, ອັນນີ້ມອງເບິ່ງຫຼາຍຢ່າງ, ມອງສອງດ້ານພີ່ນ້ອງ. ມອງໂລກນີ້ເຮົາມອງໄດ້ສອງດ້ານເນາະ, ບໍ່ແມ່ນມອງດ້ານດຽວ, ທຸກເທື່ອແມ່ນມອງສອງດ້ານໝົດເນາະ. ມັນມີເຫດມີປັດໄຈຂອງມັນເນາະ, ມີເຫດມີຜົນພີ່ນ້ອງ. ກໍຊິລົງເຫດ ກໍ່ເຫດນີ້ມັນຕ້ອງມີເຫດຂອງມັນນະ. ແລ້ວຄູອາລະສານີ້ເນາະ ໃຫ້ພາສາໄທນີ້ເກດ 0 ພີ່ນ້ອງ, ແຕ່ວິຊາອື່ນຫັ້ນເກດ 4 ທຸກວິຊາເນາະ, ວິຊາອື່ນໆເຂົາໃຫ້ເກດ 4 ເນາະພີ່ນ້ອງ ທຸກວິຊາ. ຈຶ່ງຖາມຫາຄູອາລະສານີ້ເປັນຄົນແລກໃດ໋. ຂຶ້ນໄປແລ້ວຖາມຫາໂລດວ່າຄູອາລິສາຢູ່ໃສ, ຫວັງວ່າຊິເປົ່າຄູອາລິສານີ້ກ່ອນເນາະ. ອັນທີສອງມານີ້ແມ່ນຖືກລັງແກບູລີ, ຖືກບູລີພີ່ນ້ອງ. ແຈ້ງຄູປະຈຳຊັ້ນ ກໍຄືຄູຂະໜູນ ເວົ້າພາສາລາວວ່າ ແປພາສາລາວວ່າຄູຂະໜູນ ກໍຊິແມ່ນຄູບັກໝີ່ນີ້ແຫຼະເນາະ ພີ່ນ້ອງເນາະ. ຄູແນະແນວ ເລຂາໜ້າຫ້ອງ ເວົ້າງ່າຍໆຊະ ຮອງ ຜອ ຝ່າຍຜູ້ປົກຄອງ ເຈົ້າຂອງງານ ດູແລຕິດຕາມ ຊ່ວຍເຫຼືອນັກຮຽນທີ່ລະເລີຍ ບໍ່ຊ່ວຍເຫຼືອອີ່ຫຍັງຫັ້ນນະ ເພິ່ນຈະມີໜ່ວຍງານຂອງເພິ່ນ ເພິ່ນຈັດຕັ້ງໜ້າທີ່ຂອງເພິ່ນ ແຕ່ຄູແຕ່ລະທ່ານຫັ້ນນະພີ່ນ້ອງ. ອັນນີ້ເປັນວິຊາການ ເປັນຕຳແໜ່ງຂອງເຂົາເຈົ້າເນາະ ອັນນີ້ນະ. ອັນນີ້ເຮົາມາສັງເກດນຳກັນເນາະ ອັນຂໍ້ທີສອງນີ້ຄື ຖືກລັງແກ ຖືກບູລີ ແລະກະແຈ້ງຄູປະຈຳຊັ້ນ ຄູປະຈຳຫ້ອງ ກໍບໍ່ໄດ້ຮັບການແກ້ໄຂຫຍັງເລີຍ. ອັນທີ່ເກີດຈາກຂໍ້ກົດດັນຫຼາຍຢ່າງພີ່ນ້ອງ ຫຼາຍຢ່າງ ໃຫ້ຄິດເລິກໆ ໃຫ້ຄິດໄກ່ເກ່ຍ ໃຫ້ຄິດວິໄຈ ແຍກແຍະຫຼາຍຢ່າງອີ່ຫຼີອີ່ຫຼໍເດ້ ໃຄ່ຄວນ ໃຫ້ຄິດສະເໝືອນວ່າເຮົາກໍເຄີຍເປັນເດັກນ້ອຍ ໃຫ້ເອົາໃຈນີ້ໄປຢູ່ໃນຮ່າງຂອງເດັກຊາຍຜູ້ທີ່ກໍ່ເຫດນີ້ເລີຍ ໃຫ້ເຂົ້າໃຈວ່າໃນຄວາມຮູ້ສຶກຂອງເຂົາເຈົ້ານີ້ເປັນແບບໃດເນາະ. ຊຶ່ງຊີວິດທີ່ຜ່ານມາຂອງເຮົາ ບາງເທື່ອ ບາງຄົນ ບາງທ່ານນະ ບາງຄູອາຈານອາດຊິບໍ່ໄດ້ພົບບັນຫາແບບນີ້ ກໍອາດຊິເປັນໄປໄດ້ ກໍອາດຊິບໍ່ເຂົ້າໃຈເນາະ. ເພາະສະນັ້ນແຫຼະ ການທີ່ເປັນນາຍຄູນີ້ ເຮົາຕ້ອງເຂົ້າເຖິງພິກເຖິງຂີງອີ່ຫຼີ ເຖິງຈິດເຖິງໃຈຂອງນັກຮຽນ ຢ່າມອງຂ້າມພຽງເລັກໆນ້ອຍໆ ຢ່າຖືວ່າເປັນບັນຫາເລັກໆນ້ອຍໆ ແລ້ວກໍປ່ອຍຜ່ານ ປ່ອຍຜ່ານ ບໍ່ຮັກບັງຊັງບຽງ ບໍ່ ຖືວ່າຮັບທຸກຢ່າງ ຊິຊົ່ວຊິດີ ຢູ່ພາຍໃຕ້ອ້ອມກອດຂອງເຮົາ ໃຫ້ໄດ້ຮັບຄວາມອົບອຸ່ນຈາກເຮົາ. ເພາະວ່າເຂົາຢູ່ບ້ານຫັ້ນ ຢູ່ບໍ່ພໍ 2 3 4 5 ຊົ່ວໂມງ ຫຼືວ່າຢູ່ໃນໄລຍະທີ່ວ່ານອນນຳກັນ ກິນເຂົ້າກິນນ້ຳແຫຼະ ກັບພໍ່ກັບແມ່ເຂົາເຈົ້າຢູ່ເຮືອນ ສ່ວນທີ່ເຫຼືອແຈ້ງມາຈົນຮອດຄ່ຳຫັ້ນນະພີ່ນ້ອງ ຢູ່ໂຮງຮຽນ ຢູ່ໂຮງຮຽນ ແລະທີ່ເພິ່ງຂອງເຂົາຫັ້ນ ກໍຄືໂຮງຮຽນ ພໍ່ແມ່ຄູບາອາຈານນີ້ເປັນພໍ່ແມ່ຜູ້ທີສອງຂອງເຂົາ ແລະເດັກຊາຍຄົນນີ້ ພໍ່ແມ່ກະແຍກຍ້າຍກັນເນາະ ຫຼືວ່າໄປຢູ່ຕ່າງເຂດຕ່າງແດນຕ່າງໄກຫັ້ນນະພີ່ນ້ອງ ໄປທຳງານ ຢູ່ກັບປູ່ກັບຍ່າ ຢູ່ກັບພໍ່ໃຫຍ່ແມ່ໃຫຍ່ ເຂົາອາດຊິຂາດຄວາມອົບອຸ່ນ ປຶກສາກັບປູ່ກັບຍ່າແລ້ວກະແລ້ວ ກະບໍ່ໄດ້ຮັບຜົນເກີດ ຜົນດີຫຍັງເກີດຂຶ້ນ ແລະກະປຶກສາຄູປະຈຳຫ້ອງ ກະບໍ່ໄດ້ຮັບຜົນດີຫຍັງຂຶ້ນ ບໍ່ໄດ້ຮັບການແກ້ໄຂອີ່ຫຍັງ ຂ້ອຍຖືກລັງແກ ຂ້ອຍຖືກລຸມຕີ ຂ້ອຍຖືກແກ້ງ ແນວນັ້ນແນວນີ້ ມັນຫຼາຍເທື່ອຕໍ່ຫຼາຍເທື່ອຫຼາຍ ມັນກະໝຸດໝັດຫົວໃຈ ມັນກະອາດຊິເກີດຂໍ້ຄວາມທຸກຮ້ອນໃນໃຈຫັ້ນແຫຼະ ເວົ້າງ່າຍໆຊະ ເຮົາກະອາດຊິບໍ່ເຂົ້າໃຈເລິກເຊິ່ງເຖິງຄວາມທຸກຂອງເດັກນ້ອຍເນາະ ເວົ້າງ່າຍໆຊະ ແລະຖ້າໃຜເຄີຍຖືກບູລີ ພີ່ນ້ອງ ເຄີຍຖືກບູລີ ເຄີຍຢຽດຫຍາມ ເຄີຍຖືກລັງແກນີ້ນະ ພີ່ນ້ອງ ເວົ້າພາສາລາວປົນພາສາໄທໂລດຊະ ບາດນີ້ກະຊິບໍ່ເຂົ້າໃຈຈຸດນີ້ເລີຍ ຖ້າວ່າຜູ້ໃດບໍ່ເຄີຍຖືກລັງແກ ບໍ່ເຄີຍບູລີ ບໍ່ເຄີຍຖືກບູລີນະ ຖ້າຜູ້ໃດເຄີຍຖືກບູລີນີ້ ກະອາດຊິເຂົ້າໃຈ ແຕ່ໃນນາມຄູອາຈານນີ້ ເຂົ້າໃຈເບິດທຸກແງ່ມຸມ ຖ້າໃສ່ໃຈໄດ໋ ຖ້າມີຄວາມລຳອຽງແລ້ວ ບໍ່ມີພົມວິຫານສີ່ແລ້ວ ຍາກ ການປົກຄອງລູກສິດລູກຫາ ການປົກຄອງ ການເປັນຜູ້ນຳ ການເປັນນາຍຄູນີ້ກະຍາກ ຍາກໄດ໋ພີ່ນ້ອງ ເປັນໄດ້ ເກັ່ງທາງດ້ານວິຊາສະເພາະຕົວເອງ ແຕ່ວ່າການຊິໄປຢູ່ໃນໃຈຄົນ ຄອງໃຈຄົນ ເປັນຜູ້ນຳຄົນນີ້ ຍາກ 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 ເວົ້າກະແຈັກໆໆ ຈັກໆໆ ບາງເທື່ອນະ ແມ່ນຢູ່ ບາງເທື່ອຄົນເຮົາມັນກະຕັ້ງຮັບໄດ້ ຕັ້ງຮັບໄດ້ກະຖືກດ້ວຍເຫດດ້ວຍຜົນ ເຂົາເຈົ້າກະຟັງ ບາງເທື່ອຄົນມັນ ຈິດໃຈມັນສະວິວສະວິວແລ້ວນະ ຈິດໃຈທີ່ວ່າມັນຂາດທີ່ເພິ່ງ ຈິດໃຈທີ່ມັນໝົດກຳລັງໃຈ ຈິດໃຈທີ່ວ່າມັນທໍ້ແທ້ ສິ້ນຫວັງຢູ່ແລ້ວຫັ້ນນະ ເຈີບັນຫາຊ້ຳໆ ຊ້ຳໆ ຫຼາຍໆເທື່ອ ທຸກໆວັນ ທຸກໆວັນ ວ່າກັນວ່າເພື່ອນລໍ້ລຽນ ບູລີຕ່າງໆ ອັດປະຕູຕັນໃນຫ້ອງນ້ຳ ໄຖເອົາເງິນ ຈັ່ງຊັ້ນຈັ່ງຊີ້ ຂູ່ເຂັນຕ່າງໆ ມາຖືກນາຍຄູກະລຳອຽງບໍ່ ຫຼືບໍ່ລຳອຽງກະບໍ່ຮູ້ ອັນນີ້ນະ ມາເຈີວ່າຄະແນນໄດ້ບັກສູນນີ້ນະ ເມືອເຮືອນກະອາດພໍ່ແມ່ ປູ່ຍ່າຕາຍາຍອາດຊິເຂັ້ມຂຸ້ນເລື່ອງວ່າໃຫ້ຮຽນໃຫ້ຕິວນັ້ນນີ້ບໍ່ ອັນນີ້ກະບໍ່ເຂົ້າໃຈຄືກັນເນາະ ດ້ວຍບັນຫາຫຼາຍຢ່າງສະສົມມານານ ມັນກະເກີດເປັນຄວາມໂກດ ເກີດເປັນຄວາມທຸກພາຍໃນໃຈ ມັນກະເລີຍລະເບີດຂຶ້ນນະພີ່ນ້ອງ ເລີຍລະເບີດຂຶ້ນ ຢັບຢັ້ງຊັ່ງໃຈຕົວເອງບໍ່ໄດ້ ມັນຢາກໃຫ້ມັນໄດ້ຂຶ້ນວ່າຊັ້ນຊະ ຄ້າຍໆໝາຈົນກອກ ເຮົາເຄີຍເຫັນໝາບໍ່ພີ່ນ້ອງ? ອັນປຽບທຽບໃສ່ໝາຊະ ຢ່າວ່າຊັ້ນວ່າຊີ້ ໝາເຂົ້າບ້ານອື່ນນີ້ ເພາະວ່າເປັນຄົນລ້ຽງໝາ ກໍເລີຍເຂົ້າໃຈພຶດຕິກຳຂອງໝາຢູ່ໃນລະດັບໜຶ່ງ. ເວລາເຮົາພາມັນໄປບ້ານອື່ນ ໃນເຂດຖິ່ນທີ່ມັນບໍ່ໄດ້ໄປ ບໍ່ເຄີຍໄປ ໝາໂຕອື່ນຊິລຸມເຂົ້າລຸມມັນ ຊິລຸມກັດລຸມຕ່ອຍມັນ ມັນຊິໂໝບຫາງກ່ອນ ລູບຫາງ ເຂົາເອີ້ນວ່າໝາເຂົ້າບ້ານອື່ນຕ້ອງລູບຫາງ ກຽມເນື້ອກຽມຕົວ ອ່ອນນ້ອມຖ່ອມຕົນໄວ້ກ່ອນ ເພາະເຮົາບໍ່ແມ່ນຖິ່ນເຮົາ ມັນຈະຢ້ານ ມັນຈະຢ້ານ. ແຕ່ຖ້າວ່າຕ້ອນມັນຈົນມຸມແລ້ວນະ ມັນເບິດທາງສູ້ ມັນຄິດວ່າມັນບໍ່ໄຫວແລ້ວ ມັນອ່ອນຍອມແລ້ວກໍແລ້ວ ມັນອ່ອນຍອມແລ້ວ ຄັນມັນອ່ອນຍອມແລ້ວ ເຮົາເຂົ້າໄປບໍ່ຄົບບໍ່ກວຍມັນ ມັນກໍຊິມາລົມກົ້ນລົມກ້ອຍອີ່ຫຍັງຕ່າງໆເນາະ ກໍຊິແລ້ວໄປດອກ ບໍ່ຄົບກັນ. ແຕ່ຖ້າວ່າຍັງລຸມຕີລຸມຂ້າລຸມກັດມັນຢູ່ ມັນສູ້ປຽງຕາຍໂລດ ສູ້ປາງຕາຍ ສູ້ໃຫ້ຕາຍໂລດ. ຄັນມັນລະເບີດຂັ້ນສຸດທ້າຍແຫຼະ ຄົນຄືກັນ ຄັນມັນເບິດຄວາມອົດທົນແຫຼະ ມັນເປັນຈັ່ງຊັ້ນ. ມັນເບິດຄວາມອົດທົນແລ້ວ ມັນເປັນຈັ່ງຊັ້ນ. ຄັນແບບຄ້າຍໆຄົນມີຄວາມທຸກຫຼາຍຫັ້ນນະ ທຸກສຸດຂີດ ຢູ່ຫາຍໃຈຊື່ໆ ມັນກໍຍັງທຸກໝຸດໝັດ ມັນຢາກຕາຍຢ່າງດຽວ ຕາຍ ຕາຍຢ່າງດຽວ ເຫັນບໍ່? ເຂົາເຈົ້າກໍຄິດສັ້ນໂລດ. ສຳຄັນແລ້ວແມ່ນຜູ້ຢູ່ລອບຂ້າງ ໂອກາດຈັງຫວະຂອງເຂົາ ຖ້າເຂົາປຶກສາຄົນທີ່ໄວ້ເນື້ອເຊື່ອໃຈ ປຶກສາພໍ່ ປຶກສາແມ່ ປຶກສາເພື່ອນມິດສະຫາຍ ຄູບາອາຈານທີ່ໄວ້ເນື້ອເຊື່ອໃຈ ທີ່ໃຫ້ຄຳຊີ້ແນະແຍງທາງໃຫ້ເຂົາໄດ້ ເຂົາຊິພົ້ນຈາກວິກິດນັ້ນໄດ້. ອາດຊິບໍ່ຄິດສັ້ນ ອາດຊິບໍ່ຄິດກະທຳສິ່ງທີ່ເລວຊາມລົງໄປໄດ້ຫັ້ນນະ. ເມື່ອມັນລະບາຍໄປສຸດຂີດແລ້ວນະ ມັນຈັ່ງຊິຄິດໄດ້ ຄິດໄດ້ໄດ໋ພີ່ນ້ອງ ຄິດໄດ້ ແຕ່ມັນກະສາຍເກີນໄປ ທຸກຢ່າງມັນພັງທະລາຍໄປແລ້ວ ເປົ່າຫົວຕົວເອງເລີຍພີ່ນ້ອງ. ນີ້ສຸດຂີດ ໃຈນີ້ມັນໄຫຼເລີຍນະພີ່ນ້ອງ ໃຈມັນໄຫຼ ເມື່ອທຸກຢ່າງພັງແລ້ວ ເອົ້າ ຊີວິດກໍບໍ່ຕ້ອງຢູ່ຕໍ່ໄປ ມັນເປັນຈັ່ງຊັ້ນເດ້. ຄັນຄົນບໍ່ອຶດອັ້ນຕັນໃຈ ຄົນບໍ່ສຸດໆນີ້ ມັນບໍ່ລະເບີດຫົວຕົວເອງໄປໄດ້ປານນັ້ນ ຖືວ່າເຂົາສຸດໆແລ້ວ ມັນລົ້ນ ເວົ້າງ່າຍໆຊະ ຄັນແມ່ນນ້ຳມັນລົ້ນແອ່ງລົ້ນອັ່ງແຫຼະ ເຂື່ອນມັນແຕກພີ່ນ້ອງ ເຂື່ອນມັນແຕກແຫຼະ ມັນຢູ່ບໍ່ໄດ້ນະພີ່ນ້ອງ. ເພາະສະນັ້ນແຫຼະ ຢ່າ ຜູ້ໃດຫ້າວໆນະ ຜູ້ໃດເກັ່ງໆຫັ້ນນະ ມັກບູລີຄົນອື່ນ ກາກວ່າຕົວເອງເກັ່ງຈັ່ງຊັ້ນຈັ່ງຊີ້ຫັ້ນນະ ຂຶ້ນກະທໍຍໍຕົວເອງຈັ່ງຊີ້ນະ ມັກເວົ້າດູໝິ່ນດູຖູກດູແຄນຄົນອື່ນ ເປັນຈັ່ງຊີ້ ຂົ່ມຂູ່ ເວົ້າວ່າຕົວເອງເປັນໃຫຍ່ ລັກສະນະຂົ່ມຂູ່ໝູ່ ເວົ້າບູລີໝູ່ ວ່າຕົວເອງນີ້ມີຂໍ້ດີຫຼາຍຢ່າງ ຜູ້ອື່ນນີ້ຜິດເບິດ ມອງຜູ້ອື່ນໃນມຸມທີ່ວ່າດ້ອຍ ຕົວເອງ ຕົວຢ່າງວ່າຕົວເອງເກັ່ງໃນດ້ານໃດຈັ່ງຊີ້ນະ ກໍໄປບູລີ. ຖ້າບຸກຄົນໃດທີ່ວ່າເຂົາເຂົ້າໃຈ ເຂົາມອງໂລກໃນແງ່ດີ ຫຼືວ່າເຂົາເປັນຄົນດີນະ ຄົນເຂົ້າໃຈໂລກນະ ເປັນຄົນທີ່ມີພາວະເປັນຄົນດີນະ ເຂົາເຈົ້າຊິບໍ່ບູລີດອກ. ຍິ່ງເຂົາໄປສູງເທົ່າໃດ ຍິ່ງເຂົາຮູ້ຈັກຫຼາຍເທົ່າໃດ ເຂົາແຮ່ງອ່ອນນ້ອມຖ່ອມຕົນ ເຂົາຊິບໍ່ໄປວ່າຕົວເອງໃຫຍ່ກວ່າໝູ່ ລື່ນກວ່າໝູ່ ເກັ່ງກວ່າໝູ່ ເຂົາຈະບໍ່ເວົ້າ. ຄຳເວົ້າແຕ່ລະຄຳ ເຂົາຊິພະຍາຍາມ ເຂົາຊິພະຍາຍາມຖະໜອມຄຳເວົ້າ ແລ້ວກໍພະຍາຍາມສັນສ້າງເອົາແຕ່ແນວດີມາເວົ້າ ແລະ ກໍພະຍາຍາມໃຫ້ກຳລັງໃຈຜູ້ທີ່ທໍ້ຖອຍຈິດໃຈ ແລະ ຈະຂະໜາບບຸກຄົນທີ່ເຫີມກະເຫຼີບ ຜູ້ທີ່ວ່າເກັ່ງ ຜູ້ ຜູ້ທີ່ວ່າອວດອົງທຸນຸງຕົວ, ຜູ້ທີ່ວ່າກາກ, ຜູ້ທີ່ວ່າໃຫຍ່ ທຳໂຕເປັນນັກເລງ, ໂຕນີ້ເຂົາຈະປາບ ສະເໝືອນຄູບາອາຈານ ຖືກລູກສິດລູກຫາດື້ສົນ ບໍ່ຟັງຖ້ອຍຄວາມເກັ່ງ, ເພິ່ນຈະປາບ ປາບພະຍົດເລີຍ. ຖ້າວ່າທໍ້ຖອຍ ນ້ອຍອົກນ້ອຍໃຈ ງ່ອນແງ່ນຄອນແຄນ ເພິ່ນຈະໃຫ້ກຳລັງໃຈ ປຸກລຸກ ປຸກເລົ້າຈິດໃຈໃຫ້ມີແຮງສູ້ ຈະຮັບທຸກບັນຫາ ຄວາມທຸກຂອງລູກສິດລູກຫາ ຂອງລູກຂອງເຕົ້າ ຂອງນັກຮ່ຳນັກຮຽນ ມາຢູ່ໃນອ້ອມກົກ. ຄວາມທຸກຂອງນັກຮຽນຄືຄວາມທຸກຂອງເຮົາ. ຈັ່ງຊັ້ນ ຈິດວິນຍານຂອງຄວາມເປັນຄູ ຈິດວິນຍານຂອງຄຳວ່າເປັນພໍ່ເປັນແມ່ ຈິດວິນຍານຂອງຄຳວ່າເປັນຄູບາອາຈານນີ້ຍິ່ງໃຫຍ່ເລິກເຊິ່ງຫຼາຍ ຈຶ່ງເປັນຊື່ຄຳວ່າຄະລຸ ຄະລຸ ແປວ່າໜັກໜ່ວງ ເປັນພາລະໜ້າທີ່ທີ່ໜັກໜ່ວງ ທີ່ຕ້ອງແບກຮັບໜ້າທີ່ນີ້ແທນພໍ່ແທນແມ່ເຂົາທັງໝົດເລີຍນະ. ຈຶ່ງໃຫ້ຄວາມໝາຍຢ່າງເລິກເຊິ່ງຫຼາຍຢ່າງຫຼາຍແນວ ອັນຄຳວ່າເປັນຄູນີ້ ຄະລຸ ແປວ່າໜັກໜ່ວງ ເປັນຜູ້ທີ່ມີໜ້າທີ່ ບົດບາດພາລະໜ້າທີ່ນີ້ໜັກໜ່ວງໃນການທຳໜ້າທີ່ ເປັນແມ່ພິມຂອງຊາດ ເປັນພໍ່ແມ່ຜູ້ທີສອງ ເປັນຜູ້ໃຫ້ຄວາມຮູ້ວິຊາວິທະຍາການຕ່າງໆ ແມ່ນເກີດຈາກຄູນີ້ເບິດ ບໍ່ວ່າວິຊາອາຊີບໃດກໍແລ້ວແຕ່ ເປັນທະຫານກໍມີໃນຄູສອນ ເວົ້າວ່າຄູນີ້ນະ ເປັນຕຳຫຼວດກໍວ່າມີຄູສອນ ທຸກອົງການ ທຸກບ່ອນ ທຸກທີ່ ວ່າແຕ່ວ່າມັນຕ້ອງມີຄູສອນ ຄູບອກ ນັ້ນແຫຼະ ຄຳວ່າຄູມັນຍິ່ງໃຫຍ່. ເພາະສະນັ້ນແລ້ວ ການເບິ່ງຈິດເບິ່ງໃຈລູກສິດລູກຫາຕ້ອງມອງເລິກເຊິ່ງອີ່ຫຼີຫຼໍ ຢ່າມອງຂ້າມ ຢ່າປ່ອຍຜ່ານ ອັນເລື່ອງເລັກໆນ້ອຍໆ ເລື່ອງເລັກນ້ອຍສຳລັບເຮົານະ ບາງເທື່ອມັນເປັນເລື່ອງທີ່ໃຫຍ່ສຳລັບເຂົາໄດ໋. ຄອບຄົວແຕ່ລະຄົນມັນບໍ່ສົມບູນ ມັນບໍ່ຄືກັນ ມັນບໍ່ຄືກັນ ເຂົາຂາດທີ່ເພິ່ງແລ້ວນະ ເປັນລູກກຳພ້າກຳພ້ອຍ ອັນນີ້ດ້ວຍຄວາມວ່າເຈົ້າຂອງເປັນລູກກຳພ້າກຳພ້ອຍເດ້ ເຂົ້າໃຈຈຸດນີ້ດີເນາະ ຂາດທີ່ເພິ່ງ ຄອບຄົວບໍ່ສົມບູນ ພໍ່ແມ່ແຍກຍ້າຍກັນ ພໍ່ແມ່ລົ້ມທີ່ຫາຍຕາຍເສຍຈາກ ຢູ່ກັບປູ່ກັບຍ່າ ຂາດຄວາມອົບອຸ່ນ ມາໂຮງຮຽນກໍຖືກບູລີ ໝູ່ລຸມຕີ ທຳຮ້າຍແນວນັ້ນແນວນີ້ ບໍ່ຢາກສູ້ ສູ້ໄປກັບ ເວລາໄປຟ້ອງຄູອາຈານ ຝ່າຍຜູ້ປົກຄອງ ຫຼືອີ່ຫຍັງກໍແລ້ວແຕ່ ເຂົາກໍຍິ່ງເຮັດໃຫ້ໝູ່ທີ່ວ່າເປັນກຸ່ມແກັງ ຍິ່ງເຮັດໃຫ້ໝູ່ທີ່ເປັນຜູ້ກາກໃນໂຮງຮຽນນະ ຜູ້ທີ່ເກັ່ງໂຮງຮຽນນະ ຂົ່ມຂູ່ຕື່ມອີກ ວ່າເປັນເຮົາເປັນສາຍຟ້ອງ ສາຍລາຍງານນັ້ນໆແນວນີ້ ຍິ່ງຈະເຈີໜັກ. ເມື່ອເອົາຄວາມທຸກຮ້ອນເຫຼົ່ານີ້ນີ້ໄປລາຍງານ ໄປຂໍບອກຄູປະຈຳຊັ້ນ ຮ້ອງທຸກອີ່ຫຍັງຕ່າງໆ ກໍບໍ່ໄດ້ຮັບການແກ້ໄຂ. ມັນກໍແຄ່ເດັກນ້ອຍ ເຮົາຫຍອກເຮົາໃຫຍ່ກັນ ມັນກໍທຳມະດາ ບໍ່ມີຫຍັງດອກ. ຢ່າວ່າໃດ ຢ່າຖືເບົາ ຢ່າປ່ອຍຜ່ານ. ຄູ່ມື້ນີ້ມັນມີຫຼາຍຢ່າງ ເປັນດາບສອງຄົມ ໂທລະສັບ ສື່ອອນລາຍ ໂຊຊຽວມີເດຍ ຫຍັງທຸກຢ່າງ ມັນລຽນແບບໄດ້ເບິດ ເບິ່ງໄດ້ທຸກຢ່າງ. ສິ່ງທີ່ບໍ່ດີຕ່າງໆ ມີແນວດີແນວບໍ່ດີ ມັນກໍຈະເຂົ້າມາ. ເມື່ອມັນເກີດຄວາມທຸກຮ້ອນໃນໃຈ ກັກຫົມມານານແລ້ວ ມັນຢາກລະເບີດ. ເຫັນບໍ່ ກ່ອນກໍ່ເຫດຈະໄປເສີດເບິ່ງລາຍການຕ່າງໆ ເສີດເບິ່ງລາຍການຕ່າງໆ ເຫດການກໍ່ເຫດອາຊະຍາກຳຕ່າງໆ ຫຼືວ່າຂ່າວຕ່າງໆ ຈາກຕ່າງປະເທດ ໃນຢູທູບ ຄົ້ນຫາເບິ່ງ ເພື່ອຊິເອົາແນວທາງແນວໃດໃນການທີ່ຈະກໍ່ເຫດ ໃຫ້ນຽບນຽນ ໃຫ້ເປັນມືອາຊີບ ໃຫ້ຄັກແນ່ທີ່ສຸດ. ມັນໂກດ ມັນວາງແຜນໄວ້ແລ້ວ ມັນວາງແຜນໄປແລ້ວ ເປັນແນວນັ້ນ. ປືນຢູ່ໃສ ມາຢູ່ໃສ ມັນກໍໄປຊອກເອົາມາໄດ້. ບໍ່ແມ່ນວ່າຄິດຊວດບາດດຽວວ່າຊິເຮັດໂລດແຫຼະ ມັນກັກຂັງມານານ ຄວາມທຸກໃນໃຈ. ຕ້ອງເຂົ້າໃຈໃນຈຸດນີ້ ບໍ່ແມ່ນຢູ່ໆແລ້ວມັນຊິມາເຮັດໂລດ. ມັນຕ້ອງໝັກດອງໄວ້ນານພໍສົມຄວນ ບັນຫານີ້ບໍ່ໄດ້ຖືກແກ້ໄຂ. ມັນຄິດວ່າ ໂອ້ ປູ່ຍ່າກໍບໍ່ໄດ້ຊ່ອຍຫຍັງເຮົາໄດ້ ມີແຕ່ກົດດັນເຮົາບາງເທື່ອ. ມາໂຮງຮຽນວ່າເປັນສະຖານທີ່ທີ່ວ່າປອດໄພທີ່ສຸດ ສຳລັບຫົວໃຈຂອງເຮົາ ທີ່ເຮົາໂສກເສົ້າມາ ລົ້ນປຶກສາພໍ່ປຶກສາແມ່ ແຊັດຫາກໍວ່າ ມຶງຢ່າເລື່ອງມາກ ຮຽນກໍຮຽນໄປເຖີດ ຢາກຍ້າຍໂຮງຮຽນໄປຢູ່ໃກ້ກັບເຈົ້າເດີແມ່ເດີ ບ່ອນເຈົ້າເຮັດງານ. ແຊັດຫາແມ່ ແມ່ກໍວ່າ ໂອ້ຍ ຮຽນຢູ່ຫັ້ນແຫຼະ ມຶງຢ່າສ້າງບັນຫາຫຼາຍ. ເພິ່ງໃຜກໍບໍ່ໄດ້ເດ້ ເພິ່ງຄູອາຈານກໍປ່ອຍຜ່ານ ໂດຍບໍ່ໄດ້ຮັບການແກ້ໄຂອີ່ຫຍັງ. ມັນກະກັກຂັງໄວ້ ມັນກະວ່າ ໂອ້ຍ ຄັນແກ້ໄຂບໍ່ໄດ້ ຊິແກ້ໄຂດ້ວຍຕົນເອງ ຊິຍິງແມ່ງມັນເລີຍ ມັນເບິດເຮືອນໂລດ ເບິດໂຮງຮຽນໂລດ. ເອົາເບິ່ງ ແມ່ກະທ້າ ມຶງໄປເອົາໂລດປືນປູຢູ່ເຮືອນ ຄັນມຶງເກັ່ງ ມຶງກ້າເຮັດໂລດ. ຫວຍ ມັນຊິຈົ່ງບໍ່ ມັນກະເຮັດອີ່ຫຼີໂລດຕິ. ແລ້ວໃນການລົງມືຂອງເພິ່ນໄປຫັ້ນນະ ຂອງນັກຮຽນຄົນນີ້ໄປ ກໍບໍ່ເວົ້າຂ້າງພຸ້ນຂ້າງພີ້ ມອງໂລກໃນສອງດ້ານ ຄືບ່າວລອນເວົ້າ ຄືບ່າວທອງລອນເວົ້າ ຄືບ່າວບ້ານລອນເວົ້າ. ເຮົາໃນມຸມໜຶ່ງນະ ອີ່ໂຕນໃດ ຮີດໂຕນ ຂາດທີ່ເພິ່ງ ມືດມົນມົນຕະການໃຈ ບໍ່ມີທາງອອກ. ມີຢູ່ທາງອອກ ແຕ່ເຂົາຄິດບໍ່ໄດ້ ເຂົາໄປໃນຮູນີ້ ເຂົາເລືອກເສັ້ນທາງນີ້ແຫຼະ. ມາເບິ່ງແຕ່ຮີດໂຕນເຂົາເຈົ້າ ໂອກາດທີ່ເຂົາຈະມີຊີວິດທີ່ສົດໃສເມື່ອໜ້າ ເຂົາເຈົ້າພັດມາເຮັດແບບນີ້ນະ. ເຈົ້າຈະໄປໂທດແຕ່ນັກຮຽນກໍບໍ່ໄດ້ ໂທດວ່າລະບົບຂອງເຮົານີ້ມັນເປັນຈັ່ງໃດ ຕ້ອງມາປັບປຸງແກ້ໄຂ ແລະກໍມາໃຄ່ຄວນ ມາພິຈາລະນາຕື່ມ ມາພິຈາລະນາຕື່ມຢ່າງເລິກເຊິ່ງ ແຍກແຍະແຈກແຈງທຸກແຈທຸກມຸມທຸກມິຕິ ທຸກມິຕິ ແນວນັ້ນ ໃດ ແນ່ນອນວ່າການທີ່ລາວລົງມືໄປເຮັດລົງໄປຫັ້ນນະເນາະ ກໍແມ່ນວ່າຜິດແຫຼະ. ເວົ້າຕາມຜິດກໍເວົ້າໄປຕາມຜິດ ຖືກກໍເວົ້າໄປຕາມຖືກ ກໍຜິດແຫຼະທີ່ລາວເຮັດແນວນັ້ນ ກໍຜິດ. ລາວໄປທຳຮ້າຍຄົນອື່ນ ໄປກາດຍິງຄົນອື່ນ ໄປເຮັດຄົນອື່ນເສຍຊີວິດ ມັນກໍຜິດຫັ້ນແຫຼະເນາະ. ແຕ່ລາວໃຈສຸດຂີດໂລດ ເປົ່າຫົວຕົວເອງໄປນຳເລີຍ. ເຈົ້າຕ້ອງມອງເລິກເຊິ່ງລົງໄປວ່າເຂົາເຈົ້າມີຄວາມທຸກອັດອັ້ນຕັນໃຈແຮງອີ່ຫຼີອີ່ຫຼໍໃດ ເຮົາມອງບໍ່ເຫັນ. ບາງຄັ້ງຫັ້ນ ບັນຫາທໍ່ເສັ້ນຜົມນີ້ມັນອາດຊິເທົ່າພູເຂົາສຳລັບເຂົາ ເຂົາເຈົ້າປ່ອຍຜ່ານ ເຈົ້າບໍ່ເບິ່ງ ເຈົ້າປ່ອຍຜ່ານ ເຈົ້າບໍ່ສົນໃຈ ບໍ່ໄດ້. ຕ້ອງເບິ່ງເລິກເຊິ່ງທຸກບັນຫາ ຊິເປັນພໍ່ເປັນແມ່ ເປັນຄູບາອາຈານ ຫຼືວ່າເປັນນາຍຄູຊັ້ນໃດກໍແລ້ວແຕ່ ຕ້ອງເບິ່ງເລິກເຊິ່ງອີ່ຫຼີກ່ຽວກັບບັນຫາດັ່ງກ່າວນະ ພີ່ນ້ອງເອີຍ. ບາດນີ້ບ່າວບ້ານລອນເນາະ ໄປເຫັນສະພາບລາວນະ ນອນງອມໆຢູ່ ຫຼັງຈາກກໍ່ເຫດໄປແລ້ວ ລາວກໍຊິຄິດວ່າ ໂອ້ ມັນໄດ້ປົດປ່ອຍໄປແລ້ວລະດັບໜຶ່ງເລີຍ ຄິດໄດ້ແລ້ວບາດນີ້ ໂອ້ຍ ກູໄດ້ລົງມືຜິດພາດໄປແລ້ວເດ້ ສຸດຂີດແລ້ວ ກູໄດ້ລະບາຍເດ້ ຢູ່ໄປມັນກໍພໍປານນັ້ນແຫຼະ ຈັ່ງໃດກູກໍຜິດແຫຼະ ລະເບີດເລີຍ ເປົ່າຫົວເຈົ້າຂອງ. ຈັ່ງຊັ້ນແລ້ວ ຈັ່ງວ່າເວົ້າກັນວ່າ ຄັນນ້ອງນີ້ນະ ຄົນເຮົາຢູ່ຊື່ໆນີ້ນະ ຄັນວ່າບໍ່ມີຄວາມທຸກແບບຈົນລະເບີດອອກເປັນສ່ຽງໆໄດ້ຫັ້ນນະ ໃນຫົວອົກຫົວໃຈ ບໍ່ສາມາດທີ່ຈະລະເບີດຫົວຕົວເອງໄປປານນັ້ນດອກພີ່ນ້ອງ ບໍ່ສາມາດທີ່ຈະລະເບີດຫົວຕົວເອງຈົບຊີວິດປານນັ້ນເນາະ ໃຫ້ເຮົາຄິດແບບນີ້. ເບິ່ງໃນມຸມໜຶ່ງກໍຕາຮີດໂຕນນະ ຮີດໂຕນ ຮີດໂຕນ ເບິ່ງລາວ ລາວຄືຊິທຸກແຮງ ທຸກອົກທຸກໃຈ ຖືວ່າຖືກກົດດັນ ຖືກກົດຂີ່ຂົ່ມເຫງມານານພໍສົມຄວນໄດ໋ພີ່ນ້ອງ. ຄລິບນີ້ຍາວແດ່ເດີພີ່ນ້ອງເດີ ນີ້ຍາວແດ່ພີ່ນ້ອງ ຍາວອີ່ຫຼີ. ບາດນີ້ຄືບ່າວບ້ານລອນຊິມາເວົ້າເລື່ອງເຈົ້າຂອງ ກໍເຄີຍຖືກບູລີຄືກັນໄດ໋ພີ່ນ້ອງ. ເຄີຍຖືກບູລີຄືກັນ ເພາະວ່າເປັນລູກກຳພ້າ. ເວລາໝູ່ເວົ້າ ເວລາໄປໂຮງຮ່ຳໂຮງຮຽນຫັ້ນນະເນາະ ໝູ່ກໍຈະເວົ້າໃສ່ເດ້ ລູກບັກຕາຍຕົກນ້ຳ ເພາະວ່າພໍ່ບ່າວລອນຕາຍຕົກນ້ຳ ຫາຄາບອາບສົບບໍ່ເຫັນ ຫາຍສາບສູນໄປຈົນຮອດປັດຈຸບັນນີ້. ດຽວນີ້ບ່າວບ້ານລອນກໍ 20 ກວ່າປີ 30 ແລ້ວພີ່ນ້ອງ ເວົ້າຄວາມຊື່. ບາດນີ້ພໍ່ເພິ່ນໄປຕັ້ງແຕ່ 5-6 ປີພຸ້ນ ໂດຍປະມານເນາະ 20 ປາຍປີແລ້ວພີ່ນ້ອງ 20 ປາຍປີ 30 ແລ້ວ. ເພິ່ນຕົກນ້ຳເສຍຊີວິດ ຫາຄາບບໍ່ເຫັນ. ຊາວປະມົງເນາະພີ່ນ້ອງເນາະ ຫາປູຫາປາ ຫາຢູ່ຫາກິນ. ບາດນີ້ໄປໂຮງຮຽນນີ້ນະ ບາງຄັ້ງກັບໝູ່ກະບູລີ ເຮົາບໍ່ຄືໝູ່ພີ່ນ້ອງ ເຂົາກໍມັກມອງວ່າເຮົາເປັນ ຈັກບໍ່ເຂົ້າໃຈຄືກັນ. ເດັກນ້ອຍບາງເທື່ອມັນກໍບູລີກັນນະພີ່ນ້ອງ ຮຽນກໍເວົ້າກັນ ວ່າແຕ່ວ່າເອີ່ຍຊື່ພໍ່ຊື່ແມ່ຊື່ໆນີ້ນະ ມັນຊິເປັນຕາຄຽດຕາຂົມອີ່ຫຍັງກໍຍັງຮ້າຍຍັງຄຽດ. ບໍ່ແມ່ນຊິເອົາມາຫຼິ້ນມາຫົວເລີຍ ຖືພໍ່ແມ່ນີ້ເປັນຢູ່ທູນຫົວເທີເລີຂອງລູກຂອງເຕົ້າພຸ້ນນະພີ່ນ້ອງ. ຍົກໄວ້ທີ່ສູງເດ້ພໍ່ແມ່. ວ່າແຕ່ເອີ່ຍຊື່ມາແຕ່ຊື່ນີ້ກໍແມ່ນຮ້າຍເດ້ ຢາກຮ້າຍເດ້ ບໍ່ໃຫ້ເຂົາເວົ້າ. ແທ້ຈິງເຂົາເວົ້າຊື່ຊື່ໆ ກໍລາວກໍຊື່ຈັ່ງຊັ້ນອີ່ຫຼີອີ່ຫຼໍເນາະ ຕົວຢ່າງວ່າ ຈັກຊິໄປຄຽດອີ່ຫຍັງ ຕາມພາສາເດັກນ້ອຍນະພີ່ນ້ອງ ຄຽດໄດ໋ ບັກນັ້ນບັກນີ້ ຄຳວ່າບັກນະ ມັນເປັນຄຳບໍ່ສຸພາບ ຊິມາເວົ້າກັບພໍ່ກູຈັ່ງຊີ້ ມາເວົ້າກັບແມ່ກູຈັ່ງຊີ້ ບໍ່ໄດ້ ຜິດກັນໄດ໋. ແຕ່ວ່າໃນລັກສະນະແບບນີ້ ບ່າວບ້ານລ້ອນກໍຍັງບໍ່ຄຽດບໍ່ຂົມອີ່ຫຍັງດອກ ແຕ່ວ່າຄຽດຂົມທີ່ເຂົາເວົ້າກໍຄື ພໍ່ມຶງຕາຍຕົກນ້ຳ ຢ້ຳເວົ້າແລ້ວເວົ້າອີກ ຢ້ຳຄຳເກົ່າຢູ່ ຕາຍຕົກນ້ຳ ມັນເລີຍເກີດຄວາມຄິດວ່າ ມຶງຄືຢ້ຳແຮງແທ້ ແບບວ່າເອົາຄຳວ່າຕາຍຫັ້ນນະ ຄຳວ່າຕາຍ ຄຳວ່າສູນເສຍນະ ມາລໍ້ລຽນຫຼິ້ນ ມາເວົ້າຫຼິ້ນ ຄືເປັນເລື່ອງສະໜຸກເຮຮາ ເປັນຄວາມມ່ວນຊື່ນຂອງເຈົ້າຫັ້ນນະ. ແລະກະແມ່ກໍເປັນຄົນຫູໜວກ ເປັນຄົນຫູກາຍ ກືກໜັງສື ໜັງສືບໍ່ເປັນພໍໂຕ ບໍ່ຈັກຫຍັງ ເພິ່ນບໍ່ໄດ້ຮ່ຳໄດ້ຮຽນພີ່ນ້ອງ ບ້ານນອກຄອກກໍມີເຮົາ ຫູໜວກ ບອກແມ່ມຶງ ອີຫູໜວກ ບັກຕາຍຕົກນ້ຳ. ໂອ້ຍ ຄືເວົ້າຄັກເວົ້າແນ່ແທ້. ແຕ່ວ່າດຽວນີ້ຫັ້ນບໍ່ຄຽດບໍ່ຂົມຫຍັງດອກ ໂຄ້ງກົ້ນຂີ້ເວົ້າກໍເວົ້າໄປໂລດ ບໍ່ໄດ້ວ່າຫຍັງຈັກດີ້ ອະເວໂລໂຫມິ ບໍ່ມີບາບມີກຳມີເວນ. ແຕ່ວ່າແຕ່ກີ້ມັນກໍບໍ່ຈັກເດ້ ເດັກນ້ອຍມັນກໍເກີດມີຄວາມຄຽດໄດ໋ ຄຽດຂົມ ຄິດໃນໃຈວ່າ ໂອ້ຍ ພໍ່ແມ່ມຶງກໍຊິບໍ່ຕາຍຈັກເທື່ອບໍ? ເອົາເບິ່ງ ມຶງກໍຊິບໍ່ຕາຍບໍ? ບັກໃດວ່າຢູ່ຄ້ຳຟ້ານີ້ ຄັນບໍ່ຕາຍນີ້ ຊິກາບເທົ້າພຸ້ນນະ ຊິກາບຕີນພຸ້ນນະ. ບັກໃດວ່າຢູ່ຍົງຄົງກະພັນບໍ່ຕາຍ ຢ່າວ່າເດີ ເອົາເບິ່ງ ໃຫ້ກະຕອບໝູ່ໄປວ່າ ເອົາເບິ່ງ ລໍຖ້າເບິ່ງເດີ ລໍຖ້າເບິ່ງເດີ ຄັນບັດເຈົ້າຊິຕາຍ ໃຫ້ເຈົ້າຄິດເຫັນຄຳທີ່ເຈົ້າເວົ້າໂຕນີ້ນີ້ ເອົາເບິ່ງ ເຈົ້າຊິຢູ່ຄ້ຳຟ້າຊັ້ນບໍ? ລອງເບິ່ງຫັ້ນນະພີ່ນ້ອງ. ຕາຍຕົກນ້ຳ ພໍ່ມຶງຕາຍຕົກນ້ຳ ແມ່ມຶງຫູໜວກ ອີຜີບ້າ ຈັ່ງຊັ້ນຈັ່ງຊີ້ ເວົ້າໄປໄດ໋. ໂອ້ ນີ້ແຫຼະ ອັນເວົ້າສ່ຳນີ້ກໍຍັງບໍ່ປານໃດວ່າ ມັນຖືກກັ່ນແກ້ງໄປຫຼາຍກວ່ານີ້ນີ້ ແຮງກະເຕັກ. ເພາະວ່າສະພາບແຕ່ລະຄົນບໍ່ຄືກັນ. ເພາະສະນັ້ນແຫຼະ ຢ່າເວົ້າ ຢ່າລໍ້ຫຼິ້ນກັບຄວາມຮູ້ສຶກຄົນ ໃຫ້ຄິດເຫັນໃຈເພິ່ນ ໃຈໂຕ ໃຈໂຕ ໃຈເພິ່ນ ຄິດເຫັນຊຶ່ງກັນແລະກັນເນາະ ຢ່າເວົ້າ. ບັກຜູ້ບູລີນີ້ນະເນາະ ບໍ່ຮູ້ວ່າເສັດໄປຈັກຄົນ. ຂ້ອຍຢ້ານວ່າຜູ້ບັກຫຼອດໄປຫັ້ນ ໃນຄູຜູ້ທີ່ວ່າ ທີ່ມັນຖາມຫາວ່າຫຼອດນະ ອັນທີ່ວ່າຫຼອດໄປຫັ້ນ ຊິບໍ່ຫຳຫົດຂຶ້ນເທິງໂຄນພຸ້ນເບິດບໍ? ຄວາມວ່າຢ້ານຫັ້ນນະ ພີ່ນ້ອງ. ຢ່າກາກ ຢ່າສະແດງໂຕວ່າຕົວເອງເກັ່ງເກີນເຫດເກີນຜົນ ພີ່ນ້ອງ. ຕ້ອງເບິ່ງໃຈເຂົາໃຈເຮົາເດີ ຢ່າກາກເດີ. ຜູ້ໃດບັດເກັ່ງໆ ນັກເລງຫັ້ນນະ ຢ່າຊູເລງ ຢ່າຊູເກັ່ງ. ຄວາມຫ້າວຄວາມເກັ່ງມັນບໍ່ເບິດດອກພີ່ນ້ອງ. ຢ່າຫ້າວໄປເຖາະ ມັນບໍ່ມີປະໂຫຍດ. ໄປຫ້າວຊັ້ນກໍມີແຕ່ຄົນກຸ່ມນ້ອຍໝູ່ເຮົາແຫຼະຊິຍ້ອງເຮົາສອງສາມຄົນໃນກຸ່ມເຮົານະ ວ່າເຮົາພິເສດພິໂສເປັນຜູ້ນຳກຸ່ມ. ແທ້ຈິງບໍ່ມີໃຜໃຫ້ລາງວັນໂນເບວອີ່ສັງ ບໍ່ມີໃຜໃຫ້ລາງວັນຊົມເຊີຍອີ່ຫຍັງ ບໍ່ມີໃຜວ່າຄັກດອກ. ເຮົາມະໂນເຮົາເອງ ມະໂນ ເຮົາມາຄິດເອົາເອງວ່າເຮົາເກັ່ງພິເສດພິໂສຫຍັງ. ບັດເທື່ອເຈີຂອງຈິງເຂົາເຈົ້າຫັ້ນນາ ເຫັນບໍ່? ເຫັນບໍ່? ລາຍການໜຶ່ງອອກທີວີ ລາວເວົ້າວ່າຢ່າຫ້າວຢ່າເກັ່ງ ລາວວ່າ ລາວເປັນເພັດຊະຄາດ ລາວຍິງເປົ້າມານີ້ຫຼາຍຮ້ອຍຄົນນະ ລາວເປັນຜູ້ຄຸມ ແລະກະເປັນຜູ້ເພັດຊະຄາດໃນການທຳໜ້າທີ່ສັງຫານເນາະ ສັງຫານນັກໂທດ. ລາວວ່າຢ່າຫ້າວ ລາວວ່າ ມັນຊິເບິດຄວາມຫ້າວ ຢ່າເກັ່ງ ລາວວ່າ ປະກອບສຳມາອາຊີບ ແລ້ວກະໃຫ້ເປັນຄົນດີລະ ດີແລ້ວ ລາວວ່າ ບໍ່ມີສິ່ງໃດຊິຍິ່ງໃຫຍ່ໄປເທົ່າກັບຄວາມດີດອກ ຄວາມເຫັນອົກເຫັນໃຈເຊິ່ງກັນແລະກັນ ລາວວ່າ ເຮັດຄວາມດີໄວ້ດີແລ້ວ ລາວວ່າ ຢ່າຫ້າວ ຢ່າຫ້າວ ລາວວ່າ. ຜູ້ໃດຫ້າວກໍຢາກເຫັນຄລິບນີ້ເນາະ ຫຼືວ່າໄດ້ເຫັນທີ່ວ່າເຫດການຈັ່ງຊີ້ນະ ຢ່າຫ້າວເດີ ໃຫ້ເບິດຄວາມຫ້າວຊະເນາະ. ຢ່າຂຶ້ນກະທໍຍ້ອນຕົວເອງວ່າຕົວເອງເກັ່ງ. ຄົນເຮົາມັນບໍ່ເກັ່ງທຸກຄົນເບິດທຸກດ້ານດອກພີ່ນ້ອງ. ມັນໄດ້ຢ່າງເສຍຢ່າງ ມັນບໍ່ມີໃຜສົມບູນແບບທຸກຄົນດອກ. ແຕ່ວ່າຢ່າງໃດກໍຢ່າ ສຳຄັນໃຫ້ກຳລັງໃຈກັນ ສຳຄັນເຫັນອົກເຫັນໃຈກັນ ແລະກະສຳຄັນຢ່າບູລີ ຢ່າຊ້ຳເຕີມພີ່ນ້ອງ ຢ່າຊ້ຳເຕີມກັນ ເທົ່ານັ້ນກໍພໍເນາະພີ່ນ້ອງເນາະ. ອັນຕໍ່ມາພີ່ນ້ອງ ອັນຕໍ່ມາ ອັນທີສາມ ຂໍຍ້າຍໂຮງຮຽນ ເພື່ອໜີບັນຫາພີ່ນ້ອງ ຍ້າຍໂຮງຮຽນໜີບັນຫາ ໄປຢູ່ໃກ້ແມ່ ແຕ່ແມ່ພັດຊ້ຳເຕີມເນາະ ແຕ່ແມ່ພັດຊ້ຳເຕີມ. ອັນທີສີ່ ປືນ ແລະ ເຄື່ອງກະສຸນນີ້ ເອື້ອຕໍ່ການກໍ່ເຫດ. ຜູ້ທີ່ເສຍຊີວິດຈຶ່ງເປັນຄູປະຈຳຫ້ອງ ຫຼືວ່າປະຈຳຊັ້ນ ແລະ ຝ່າຍປົກຄອງໂດຍສ່ວນໃຫຍ່. ນັ້ນເຫັນບໍ່? ບາດນີ້ ຫຼັງກ່ອນເກີດເຫດ ເປັນຫຍັງຈຶ່ງຖາມຫາອັນຄູປະຈຳຊັ້ນ ແລະກະຄູທີ່ວ່າໃຫ້ຄະແນນສູນເປັນຄົນແລກ ແລະກະຝ່າຍຜູ້ປົກຄອງຈຸດດັກ? ເພາະວ່າຄົນເຫຼົ່ານີ້ນະ ລາວອາດຊິຄິດວ່າຄົນເຫຼົ່ານີ້ນີ້ຊ່ວຍບໍ່ຊ່ວຍຫຍັງ ແກ້ໄຂບັນຫາຫຍັງບໍ່ໄດ້. ຮ້ອງທຸກໄປ ເວົ້າຫຍັງໄປ ບໍ່ຮັບຟັງ ຫຼືຮັບຟັງແລ້ວກໍປ່ອຍຜ່ານ ບໍ່ໄດ້ໃຫ້ຄວາມສຳຄັນຫຍັງ ມັນກໍເລີຍເກີດເປັນຄວາມຄຽດສະສົມພີ່ນ້ອງ ຄວາມຄຽດສະສົມ. ອັນນີ້ອາດຊິເປັນໄປໄດ້ ອັນນີ້ຄືມູນເຫດວ່າໜ້າຈະເປັນໄປໄດ້ໃນການເຮັດໃຫ້ເກີດ ໜ້າຈະເປັນໄປໄດ້ໃນມູນເຫດ ເຮັດໃຫ້ລາວກໍ່ເຫດນະພີ່ນ້ອງ ເປັນມູນເຫດທີ່ວ່າເຮັດໃຫ້ລາວກໍ່ເຫດກາດຍິງແບບນີ້ນະເນາະພີ່ນ້ອງເນາະ. ອັນທີໜຶ່ງສະຫຼຸບໃຫ້ຟັງກໍຄື ຄຸນຍ່າ ຫຼືວ່າຄຸນຍາຍ ຫຼືວ່າປູ່ຕານີ້ນະ ພໍ່ໃຫຍ່ແມ່ໃຫຍ່ນີ້ເຂັ້ມງວດ ກົດດັນເລື່ອງການຮ່ຳການຮຽນເກີນໄປບໍ່ເນາະ ແລະກະຄູອາລັກສານີ້ໃຫ້ຄະແນນພາສາໄທນີ້ເກດເປັນ 0 ເນາະ ໃຫ້ຄະແນນ 0 ວ່າງ່າຍໆຊະ ແຕ່ວິຊາອື່ນກະໃຫ້ເກດ 4 ທຸກວິຊາເນາະ ວິຊາອື່ນກໍຍັງໃຫ້ເກດ 4 ທຸກວິຊາ ວິຊາພາສາໄທນີ້ກະໃຫ້ 0 ເນາະ ຈຶ່ງຖາມຫາຄູອາລັກສານີ້ເປັນຄົນແລກ ຜູ້ໃຫ້ເກດ 0 ນີ້ນະ. ຄົນເຮົາມັນບໍ່ແມ່ນເລື່ອງແຕ່ເກດນີ້ຢ່າງດຽວເດ້ພີ່ນ້ອງ ມັນມີຫຼາຍເລື່ອງ ໂດນບູລີແດ່ ໂດນກັ່ນແກ້ງແດ່ ກົດດັນຈາກທາງບ້ານແດ່ ຄິດວ່າມາໂຮງຮຽນແລ້ວຊິໄດ້ຮັບການດູແລ ແລະ ທີ່ເພິ່ງ ເປັນທີ່ປອດໄພສຳລັບກາຍ ແລະ ຫົວໃຈ ພັດຊ້ຳເຕີມຊ້ຳຫັ້ນນະ ແລະ ຈຶ່ງຖາມຫາຄູອາລັກສານີ້ເປັນຄົນແລກນະ ອັນທີໜຶ່ງ. ອັນທີສອງ ຖືກລັງແກບູລີ ຖືກລໍ້ລຽນ ຖືກກັ່ນແກ້ງທຸກຢ່າງ ແຈ້ງຄູປະຈຳຊັ້ນເນາະ ຄູແນະແນວກະບໍ່ໄດ້ຮັບຜົນຫຍັງ ຝ່າຍຜູ້ປົກຄອງກໍບໍ່ແກ້ໄຂອີ່ຫຍັງເນາະ ບໍ່ຊ່ວຍເຫຼືອອີ່ຫຍັງເນາະ ແລະກະລະເລີຍ ອັນນີ້ແຫຼະສຳຄັນ. ອັນຕໍ່ມາ ອັນທີສາມ ຍ້າຍໂຮງຮຽນ ຂໍຍ້າຍໂຮງຮຽນ ໜີບັນຫາເນາະ ໄປຢູ່ໃກ້ແມ່ ແຕ່ວ່າແມ່ກໍຊ້ຳເຕີມຊ້ຳ ບໍ່ເປັນທີ່ເພິ່ງຂອງລູກ. ມີຫຼາຍຄົນໄປແຊວ່າ ອີຫ່າກິນຊີ້ນມຶງເອີຍ ວ່າຊັ້ນ. ອັນນີ້ບໍ່ແມ່ນເວົ້າຄຳຫຍາບເດີ ອະທິບາຍໃຫ້ມັນເຖິງໃຈວ່າ ອີແຫ້ງມຶງເອີຍ ວ່າຊັ້ນ. ລູກໄປປຶກສານຳ ແທນທີ່ວ່າລູກບໍ່ມີທີ່ເພິ່ງແລ້ວ ທີ່ເພິ່ງຂອງລູກແທ້ໆ ເປັນຫຼັກແທ້ໆ ກໍຄືພໍ່ແມ່ ຄັນພໍ່ແມ່ເພິ່ງພາອາໄສເປັນທີ່ປຶກສາບໍ່ໄດ້ແລ້ວ ກໍຄືແລ້ວ ແມ່ພັດບໍ່ຮັບຟັງຊ້ຳ ຄວາມທຸກຂອງລູກຫັ້ນນະ ປ່ອຍຜ່ານ ບໍ່ຮັບຟັງວ່າເປັນອີ່ຫຍັງ ບັນຫາຫຍັງ ວ່າແຕ່ລູກສ້າງບັນຫາ ເຮັດຫັ້ນນະ ກໍ່ບັນຫາ ຈັ່ງຊີ້ແຫຼະ ມັນເສຍໃຈແຮງຄົນຫັ້ນນະພີ່ນ້ອງ. ລູກນີ້ວ່າແຕ່ວ່າມີຄວາມທຸກເດືອດຮ້ອນອີ່ຫຍັງ ຕ້ອງຮັບຟັງ ພໍ່ແມ່ນີ້ຕ້ອງຮັບຟັງວ່າ ລາວມີຄວາມທຸກເດືອດຮ້ອນອີ່ຫຍັງ ຂາດຕົກບົກຜ່ອງບໍ່ໄດ້ເປັນຫຍັງ ວ່າແຕ່ໄຂ້ແຕ່ໜາວໜ້ອຍໜຶ່ງ ເຮົາກໍຍັງແລ່ນຍັງວິ່ງ. ອັນນີ້ຄວາມທຸກນີ້ເຮົາຢ່າປ່ອຍຜ່ານ ເຂົາອາດຊິມີບັນຫາກົດດັນອີ່ຫຍັງຈັກຢ່າງໃນຊີວິດຂອງເຂົາຫັ້ນນະພີ່ນ້ອງ. ແລະ ອັນທີສີ່ ມີປືນພີ່ນ້ອງ ຂໍໂທດນຳ ອັນທີສີ່ນີ້ມີປືນ ແລະກະເຄື່ອງກະສຸນເນາະ ລູກກະສຸນຫັ້ນແຫຼະ ເອື້ອອຳນວຍຕໍ່ການກໍ່ເຫດ ກໍຄືພໍ່ໃຫຍ່ລາວ ປູ່ລາວມີປືນນີ້ແຫຼະ ມັນເອື້ອອຳນວຍເດ້. ຄັນບໍ່ມີປືນກໍຍັງວ່າຊິໄປຫາ ອັນນີ້ມັນມີແລ້ວຂອງປູ່ຫັ້ນ ຈັກວ່າປູ່ມີເດ້. ຜູ້ທີ່ເສຍຊີວິດນີ້ຈຶ່ງເປັນຄູປະຈຳຊັ້ນຄົນແລກນະ ແລະ ຝ່າຍປົກຄອງລຽນລຳດັບລົງໄປ ກໍນັກຮ່ຳນັກຮຽນແນະນຳກັນ ບໍ່ຮູ້ວ່າຮ້າຍແຮງ ອັນທີ່ວ່ານັກຮຽນນະ ບໍ່ຮູ້ວ່າແມ່ນໝູ່ທີ່ແກ້ງບໍ່ ຫຼືວ່າກາດຍິງມົ້ວບໍ່, ເພາະວ່າມັນຫາໂຕຜູ້ທີ່ວ່າແກ້ງບໍ່ເຫັນ, ຖາມຫາຄູອາລິສາ ອາລາສານີ້ກໍບໍ່ເຫັນ. ຄົນແລກທີ່ວ່າລ່ວງຊວຍກໍຄືຄູປະຈຳຫ້ອງ ໃສ່ເລີຍ ໜຽວໄກເລີຍຫັ້ນນາພີ່ນ້ອງ. ເວົ້າໄປຕາມຜິດຕາມຖືກເລີຍພີ່ນ້ອງເດີ. ຜູ້ລາວເຮັດນີ້ກໍບໍ່ຖືກແລ້ວ, ລາວໄປກາດຍິງເຂົາ ເຂົາກໍເສຍຊີວິດ ກໍຖືວ່າບໍ່ຖືກຕ້ອງ. ອັນນີ້ກໍເວົ້າຕາມຄວາມເປັນຈິງ, ແຕ່ກໍໃຫ້ມອງເລິກເຊິ່ງໄປເຖິງຈິດໃຈລາວເນາະ ເພື່ອໃຫ້ເປັນເຢື່ອຢ່າງ ເພື່ອປັບປຸງໃນຂັ້ນຕໍ່ໄປວ່າຊິຮັບມືຈັ່ງໃດ. ມັນບໍ່ແມ່ນສະເພາະແຕ່ລາວຜູ້ດຽວ, ໂຮງຮຽນບ່ອນນີ້ບ່ອນດຽວ, ແຫ່ງນີ້ແຫ່ງດຽວ, ມັນອາດຊິມີຫຼາຍໂຮງຮຽນທີ່ມີກໍລະນີແບບນີ້. ຕ້ອງໄປເຂົ້າເຖິງລະບົບການຈັດຕັ້ງອີ່ຫຍັງຕ່າງໆ, ຕ້ອງປັບປຸງໃໝ່ທັງໝົດ, ຕ້ອງພິຈາລະນາໃຄ່ຄວນ, ຢ່າໄປໂທດແຕ່ເດັກນ້ອຍພີ່ນ້ອງ. ໂຕນີ້ຕ້ອງເອົາກະຈົກແຍງສະທ້ອນຄືນອີກເທື່ອໜຶ່ງ. ແຕ່ວ່າທັງໝົດທັງມວນນີ້ກໍຢູ່ໃນຂະບວນການສືບສວນສອບສວນ ຫາສາເຫດແຮງຈູງໃຈຂອງເຈົ້າໜ້າທີ່ເນາະ. ອັນນີ້ເປັນຂໍ້ສົມມຸດຕິຖານເບື້ອງຕົ້ນເນາະ ທີ່ເຮົາເວົ້າ. ທ້າຍສຸດແລ້ວກໍໃຫ້ເຮົາພິຈາລະນາເນາະ ແລ້ວກໍໃຫ້ໃຊ້ວິຈາລະນະຍານໃນການຮັບຊົມຮັບຟັງເນາະ ພີ່ນ້ອງເນາະ ກ່ຽວກັບບັນຫາດັ່ງກ່າວນີ້ເນາະ. ສຸດທ້າຍນີ້ກໍຂໍສະແດງຄວາມເສຍໃຈກັບຄອບຄົວຜູ້ກໍ່ເຫດທີ່ໄດ້ເສຍຊີວິດເນາະ ແລະກະທັງຄອບຄົວຝ່າຍຄູອາຈານ ແລະກະນັກຮຽນ. ເວົ້າລວມແລ້ວກໍແມ່ນເບິດທຸກຄົນແຫຼະເນາະພີ່ນ້ອງ, ເບິດທຸກຄົນທຸກທ່ານແຫຼະເນາະ, ຄອບຄົວທີ່ໄດ້ສູນເສຍ ຫຼືວ່າໄດ້ຮັບຜົນກະທົບເຫດການຍິງໃນຄັ້ງນີ້ເນາະ. ກະຖືກໃຜກະແມ່ນບໍ່ດີເນາະພີ່ນ້ອງເນາະ, ຂໍສະແດງຄວາມເສຍໃຈນຳຫຼາຍໆເນາະພີ່ນ້ອງ. ທີ່ສຸດແລ້ວກະແມ່ນຂຶ້ນກັບເຈົ້າໜ້າທີ່ເນາະ ໃນການສືບສວນສອບສວນ ຢູ່ໃນຂະບວນການທີ່ເພິ່ນເຮັດໄປຕາມຂັ້ນຕອນເນາະ. ລໍຕິດຕາມຕໍ່ໄປເນາະ ວ່າມັນຊິອອກຜົນມາເປັນຈັ່ງໃດ, ແຮງຈູງໃຈໃນການກໍ່ເຫດຄືຫຍັງເນາະພີ່ນ້ອງເນາະ. ອັນນີ້ຄືເລື່ອງລາວຂອງເດັກຊາຍຊັ້ນ ມ.3 ທີ່ໃຊ້ອາວຸດກາດຍິງໃນໂຮງຮຽນເນາະ ແລະກະເຮັດໃຫ້ມີຄູ ແລະກະນັກຮຽນນຳກັນເສຍຊີວິດເປັນຈຳນວນຫຼາຍເນາະພີ່ນ້ອງ. ສຳລັບມື້ນີ້ກະຊິຈົບໄວ້ສ່ຳນີ້ເນາະພີ່ນ້ອງເນາະ, ຕິດຕາມຕອນຕໍ່ໄປເດີພີ່ນ້ອງເດີ.